ເຮົາພົບດຽວເປັນ EP ທີສອງ ກັບການປະກອບລົດມິນິຄັນນີ້. ຈອດຫູຈັບນັ້ນອັນນີ້ເຊີ ແລ້ວກໍຈະເຫັນໄດ້ວ່າຮູບຊົງມັນກໍເລີ່ມເທຂຶ້ນເທື່ອລະໜ້ອຍລະໜ້ອຍແລ້ວເນາະ. ສຳລັບ EP ທີສອງ ຖືວ່າໄດ້ປະມານນີ້ແລ້ວ. ແຜ່ນໂຕນໜາເຕີບ ເຈາະເປັນແບບນີ້ ເຮົາເລີຍຈອດແບບນີ້ ລັອກໃສ່ນີ້ ໜຶ່ງກໍເທ່ ສອງມັນກໍເຊີງານໄດ້ຈິງນີ້. ມັນຈະມີນັອດຢູ່ແບບນີ້ ຈະເຊີແບບນີ້ ຢູ່ແບບນີ້ ຈະອີກຊີ້ນໜຶ່ງນີ້ ຈະເຈາະຮູໄຟທ້າຍກຶບເຂົ້ານີ້. ເອົາເປັນວ່າຂ້ອຍຈະຕອບຄອມເມັນໄປເນີບາງຄອມເມັນ. ຕ້ອງຂໍຂອບໃຈຫຼາຍສຳລັບຜູ້ທີ່ຊື່ນຊົມເນາະ ແລະ ຜູ້ທີ່ຕັ້ງເປັນຄຳຖາມ ຖາມວ່າ ອ້າຍ ນອກຈາກລຸ້ນນີ້ເຈົ້າເຮັດລຸ້ນອື່ນບໍ່? ເປັນວິບາກບໍ່? ເປັນລຸ້ນອື່ນ? ເຮັດຄືດຽວ. ເລື່ອນເບິ່ງເລື່ອງລາວໃນເພຈທີ່ລົງໄວ້ ມີຫຼາຍລຸ້ນເນາະ ທັງລົດມິນິ ທັງໄຊຂອບ 12 ທັງເປັນລົດວິບາກ ທັງສີ່ລໍ້ ທັງລົດຈຳໂບ້ຂະໜາດນ້ອຍ ຖືວ່າເປັນແນວແປກໆນີ້ເຮົາເຮັດຄົບ. ທັງແນວປົກກະຕິເຮົາກໍເຮັດຈຳນວນໜຶ່ງ ເຮົາເຮັດຫຼາຍຊົງເລີຍລະ. ຖ້າວ່າລຸ້ນນີ້ເຮັດໄດ້ ລົດສີ່ລໍ້ເຮັດໄດ້ ລົດຕຸກໆເຮັດໄດ້ ລຸ້ນອື່ນນີ້ບໍ່ບັນຫາເລີຍ. ບາງຄົນກໍຖາມວ່າ ເຈົ້າເຮັດລົດຢູ່ບ້ານເລີ ຢາກໄປເບິ່ງ ມາເຮົາບໍ່ມີແບບ ມີແຕ່ເບິ່ງຈາກຢູ່ໃນເພຈຫັ້ນ ມັກລຸ້ນນີ້ມັກລຸ້ນນັ້ນ ແຊັດມາ ຈອງ ຈຳ. ຫຼັງຈາກເຮົາເຊື່ອມທຸກຈຸດແລ້ວ ບ່ອນເຂົ້າເກຍ ແລ້ວກໍເປັນບ່ອນຢຽບ ແລ້ວເປັນບ່ອນຢຽບ ເຮົາຈະຊຸບຕົວນີ້ເຂົ້າ ແລ້ວກໍຈະມີບ່ອນເຊີຂາຕັ້ງ ຫຼືບ່ອນເຊີຂາຄ້ຳ. ອັນນີ້ກັບອັນນີ້ແມ່ນເຮົາຕັດມາຈາກໂຕເດີມຂອງລົດເວຟ ມາຕັດລົງເນາະ ປີນລົງ ເພື່ອວ່າໃຫ້ມັນຫຼອດຕົວນີ້ໄປເດ້. ຈະເຫັນໄດ້ວ່າອົງປະກອບມັນກໍຈະມີຫຼາຍຂຶ້ນ ແລ້ວກໍມີບ່ອນກອງແບັດ ຮູ້ສຶກວ່າແໜ້ນໆເຕັມໆຂຶ້ນ. ອັນນີ້ກໍບ່ອນເຊີເບາະ ບ່ອນລັອກ ທີ່ເຫຼືອກໍມີແຕ່ການເກັບລະອຽດຂັດ ແລ້ວກໍເຮັດສີ ແລ້ວກໍປະກອບໄດ້ເລີຍ. ກ່ອນຈະໄປເບິ່ງຊຸດທາງໜ້ານະ ອັນນີ້ນີ້ຂ້ອຍຢາກມາອະທິບາຍໃຫ້ຜູ້ທີ່ວ່າເຄີຍຖາມຂ້ອຍເນາະ ວ່າອາໄຫຼ່ສັ່ງຢູ່ບ່ອນເລີ ແລ້ວກໍລາຄາແຕ່ລະຊີ້ນນັ້ນເທົ່າເລີ. ຂ້ອຍຊິບອກຢູ່ໃນຄລິບນີ້ໃຫ້ເລີຍ. ໄປເບິ່ງນຳດຽວວ່າຊຸດທາງໜ້າມີອະເລີແດ່. ໜຶ່ງ ເຮົາມີຊຸດແຜງຄໍ 2,000 ບາດ, ບັງໂຄນແບບດຽວກັບທີ່ເຊີທາງຫຼັງ 200,000 ປາຍ, ປ້ຳເບກຊ້າຍຂວາ 1,200,000 ກີບ, ມັນມີເບົາທາງຫຼັງນຳກັບໂຕນີ້ 640,000 ກີບ. ຄັນນີ້ໂຊກອັບສີດຳ ເພາະວ່າເຈົ້າຂອງເນັ້ນສີດຳ 2,000 ບາດ ແລ້ວກໍມີເຂົາ 450,000 ກີບ, ມີປ້ຳ ມີສາຍເບກ ມີຈານດິດ ມີລໍ້ ມີດຸມລໍ້. ໂຕນີ້ເປັນຂາປ້ຳເບກໜ້າ ເປັນງານ CNC ນີ້ 1,800,000 ກີບ ແລ້ວກໍຍັງມີຕຸກກະຕາເຊີເຂົາ 280,000 ກີບ ແລ້ວກໍຍັງມີບູດສີຮອງຕີນລົດ 30,000 ກີບຄູ່ໜຶ່ງ ແລ້ວກໍຍັງມີປະກັບໂຕນີ້ເບື້ອງຊ້າຍ 165,000 ກີບ ໂຕນີ້ 70,000 ແລ້ວກໍຍັງມີປອກຄັນເລັ່ງ 120,000 ກີບ ແລ້ວກໍຍັງມີໄຟລ້ຽວ 146,000 ກີບນີ້ ແລ້ວກໍມີສາຍຄັນເລັ່ງ. ຖ້າວ່າຍັງບໍ່ເຫັນພາບ ຂ້ອຍຈະໃຫ້ໄປເບິ່ງຕົວຢ່າງລົດຄັນສີມ່ວງ. ອົງປະກອບກໍຈະມີລາວໆນີ້ ສະເພາະຊຸດທາງໜ້າເດີ ແຕ່ລຸ່ມນີ້ລາມໆໆໆຂຶ້ນມາ. ນີ້ສະເພາະຊຸດທາງໜ້າກໍຖືວ່າມີແຕ່ແອກແງກສ່ຳນີ້ໜຶ່ງເດ້ ສະເພາະຊຸດທາງໜ້ານະ. EP ທີສາມ ຈະມາເບິ່ງຕອນເຮັດສີ ແລ້ວກໍຕອນປະກອບເຂົ້າ ລວມທັງການແລ່ນໄຟ ຖືວ່າ